ສະບາຍດີທຸກຄົນ, ເລີກງານມື້ນີ້ພາກັນໄດ້ຫຍັງກິນແລງເນາະ? ສ່ວນຂ້ອຍໄດ້ເປັນເຂົ້າໜຽວ ແລ້ວກະປີ້ງໄກ່ ແລ້ວກະຊຸບບັກໝີ່ເນາະທຸກຄົນ. ບໍ່ຮູ້ວ່າຊິແຊບຄືບ້ານເຮົາບໍ່, ມາລອງກັນເລີຍ. ເບິ່ງສີສັນ ແລະ ໜ້າຕາ, ນີ້ກໍຄືຄັ້ງແລກຂອງຂ້ອຍທີ່ຊື້ຊຸບບັກໝີ່ກິນເນາະທຸກຄົນ. ມັນຊິຄືຊຸບມະເຂືອ ຊຸບເຫັດເຮົາຢູ່ບໍ່ເນາະ? ກິນໄປກິນມາກໍລົດຊາດແບບແປກໆຫັ້ນນະທຸກຄົນ. ຄັນເປັນບ້ານເຮົາຊຸບເພິ່ນຊິໃສ່ແບບວ່າ ຜັກຫອມຫຼາຍໆ ໃສ່ເຂົ້າຂົ້ວເນາະ, ແຕ່ວ່າອັນນີ້ໜ້າຈະບໍ່ມີເຂົ້າຂົ້ວທຸກຄົນ, ແລ້ວມັນກໍອອກມັນໆແບບໃດກໍບໍ່ຮູ້ນະ. ຖາມວ່າລົດຊາດແຊບບໍ່? ມັນກໍແຊບໄປຄົນລະແບບທຸກຄົນເອີຍ, ທັງກິນທັງດົມຈ້າ. ແລ້ວກໍໄດ້ເປັນປີ້ງໄກ່ນຳເນາະທຸກຄົນ. ມາເດີ ມາກິນເຂົ້ານຳກັນຫຼັງເລີກງານ. ຊີວິດຄົນເຮັດງານກໍມີແຕ່ສ່ຳນີ້ລະເນາະ, ເລີກງານມາກິນເຂົ້າ ແລ້ວກໍອາບນ້ຳນອນ. ນອນແລ້ວ ແລ້ວກໍຕື່ນມາ ແລ້ວກໍໄປເຮັດງານຄືເກົ່າພີ່ນ້ອງເອີຍ. ຄັນເຮົາບໍ່ສູ້ ເຮົາກໍບໍ່ມີຢູ່ມີກິນເນາະ, ເພາະສະນັ້ນແລ້ວເມື່ອຍບໍ່ໄດ້ຈ້າ. ຄັນເມື່ອຍກໍນອນພັກ, ຕື່ນມື້ອື່ນເຊົ້າມາກໍສູ້ງານຄືເກົ່າ. ເຮັດງານໄປທຸກມື້ ເຖິງຊິບໍ່ລວຍ ແຕ່ຢ່າງໜ້ອຍເຮົາກໍເພິ່ງພາຕົວເອງໄດ້ ແລະ ບໍ່ເປັນພາລະຂອງຄົນອື່ນເນາະທຸກຄົນ. ສ່ຳນີ້ກໍຖືວ່າດີທີ່ສຸດແລ້ວ.